ບາຍດີ ໃນມື້ນີ້ພວກເຮົາຈະມານຳສະເໜີກ່ຽວກັບທ່າທີທີ່ຄວນປະຕິບັດຕໍ່ໜ້າຄົນເຈັບທີ່ຫາຍໃຈບໍ່ອອກ. ການຫາຍໃຈບໍ່ອອກແມ່ນການຢຸດຫາຍໃຈ ດ້ວຍເຫດວ່າອອກຊີເຈນບໍ່ເຂົ້າໄປໃນປອດໄດ້. ເຮົາຈະມີຊີວິດຢູ່ບໍ່ໄດ້ຖ້າບໍ່ຫາຍໃຈ. ເພາະທຸກອະໄວຍະວະທຸກຢ່າງພາຍໃນຮ່າງກາຍຕ້ອງການອອກຊີເຈນ. ສາເຫດພາໃຫ້ການຫາຍໃຈບໍ່ອອກ. ໜຶ່ງ, ຫາຍໃຈເອົາອາກາດທີ່ບໍ່ມີອອກຊີເຈນພຽງພໍ. ເຊັ່ນວ່າ ຄົນທີ່ຖືກຂັງຢູ່ໃນຫີບ ຫຼື ໃນຕູ້, ເດັກທີ່ຖືກຂັງຢູ່ໃນຖົງປະລາສຕິກ ແລະ ອື່ນໆ. ສອງ, ຫາຍໃຈເອົາອາກາດທີ່ມີພິດ ເຊັ່ນວ່າ ຄວັນໄຟ, ໄອຖ່ານຫີນ, ຄວັນລົດ. ສາມ, ມີສິ່ງຂອງຕັນທາງຫາຍໃຈ ເຊັ່ນວ່າ ແກ່ນໝາກໄມ້, ນ້ຳເຂົ້າປອດ, ສິ່ງທີ່ຫາກອອກມາໃນຄົນບໍ່ຮູ້ສະຕິ. ໃນກໍລະນີໃຊ້ຢາສະຫຼົບ, ສິ່ງທີ່ເອຍອອກມາຂອງເດັກນ້ອຍເກີດໃໝ່, ລີ້ນຕົກຕັນຮູຄໍຂອງຄົນທີ່ບໍ່ຮູ້ສຶກຕົວ. ສີ່, ການຢຸດເຊົາເໜັງຕີງຂອງການຫາຍໃຈ ເຊັ່ນ ຊັອກໄຟຟ້າ, ຟ້າຜ່າ, ພະຍາດ ເຊັ່ນ ບາດທະຍັກ, ເປ້ຍລອຍ, ຢາເບື່ອບາງຊະນິດ ເຊັ່ນ ຢານອນຫຼັບ, ຢາລະງັບ, ພິດເບື່ອ ເຊັ່ນ ງູເຫົ່າ, ງູຈົງອາງ. ອາການສະແດງອອກ. ອາການສະແດງອອກມີດັ່ງນີ້: ການຫາຍໃຈຢຸດ, ນັ່ງແຫຼ້, ຈັບກຳມະຈອນຍາກ, ຄ່ອຍ, ຊ້າ, ບໍ່ຮູ້ສຶກຕົວ, ບໍ່ຮູ້ສຶກເມື່ອຄີງ. ວິທີການປິ່ນປົວ. ໜຶ່ງ, ຕັດຕົ້ນເຫດທີ່ເກີດຂຶ້ນຖ້າເຮັດໄດ້. ກວດໃຫ້ຄັກແນ່ວ່າບໍ່ມີຫຍັງຕັນທາງຫາຍໃຈ. ສາມ, ເຮັດການຜາຍປອດໃນທັນໃດ ທຸກວິນາທີເປັນໄລຍະ. ການຜາຍປອດແມ່ນການເຮັດໃຫ້ອາກາດເຂົ້າ ແລະ ອອກຈາກປອດ ໃນເມື່ອຮ່າງກາຍທຳມະດາຢຸດ. ການຜາຍປອດຕ້ອງເຮັດຈົນກວ່າຫາຍໃຈທຳມະດາກັບຄືນມາ ຫຼື ຈົນກວ່າຜູ້ຊ່ຽວຊານບອກວ່າບໍ່ມີປະໂຫຍດແລ້ວ. ສີ່, ໃຫ້ຄວາມອົບອຸ່ນແກ່ຄົນເຈັບດ້ວຍຜ້າຫົ່ມ ແກ້ເສື້ອທີ່ປຽກຊຸ່ມອອກ. ການປະຕິບັດໃນກໍລະນີພິເສດ. ໜຶ່ງ, ເພື່ອຊ່ວຍໃຫ້ຄົນທີ່ຫາຍໃຈບໍ່ອອກ ອອກຈາກທີ່ເກີດໄຟ. ສອງ, ເພື່ອເອົາສິ່ງຂອງທີ່ຕັນທາງຫາຍໃຈອອກ. ສາມ, ໄຟຟ້າຈັບ ຫຼື ດູດຊັອດ, ເຮົາຄວນທີ່ຈະມີວິທີປ້ອງກັນດັ່ງນີ້ ແລະ ມີການຊ່ວຍເຫຼືອດັ່ງນີ້. ໜຶ່ງ, ໃຫ້ດັບ ຫຼື ມອດໄຟຟ້າທີ່ກົງເຕີ ຫຼື ບ່ອນທີ່ໄຟຟ້າ ຖ້າຮູ້ບ່ອນ. ສອງ, ຢ່າຈັບສາຍໄຟຟ້າ ຫຼື ຄັນທີ່ຖືກໄຟຟ້າຈັບດ້ວຍມືເປົ່າ ຫຼື ປຽກຊຸ່ມ ຫຼື ເຮັດດ້ວຍເຫຼັກ, ເພາະສິ່ງເຫຼົ່ານີ້ຈະດູດ ແລະ ສົ່ງກະແສໄຟຟ້າໄດ້. ສະນັ້ນ ເມື່ອຄົນເຈັບຫາກເອົາອອກມາຈາກໄຟຟ້າແລ້ວ, ໃຫ້ເຮັດການຜາຍປອດ ໃຫ້ຫາຍໃຈຄືນ. ເມື່ອຄົນເຈັບຮູ້ສຶກຕົວແລ້ວ, ໃຫ້ປິ່ນປົວບາດແຜໄຟໄໝ້ ແລະ ປ້ອງກັນຊັອກຈະເກີດຂຶ້ນໄດ້. ວິທີການປ້ອງກັນໄຟຟ້າດູດ. ໜຶ່ງ, ໃຫ້ໃສ່ເກີບພື້ນຢາງທຸກຄັ້ງທີ່ຕ້ອງເຄື່ອງໃຊ້ໂດຍໄຟຟ້າໄດ້ມີ ມືຂອງທ່ານຕ້ອງແຫ້ງກ່ອນຈັບເຄື່ອງໃຊ້ໂດຍເຄື່ອງໄຟຟ້າ, ໃຊ້ໂດຍເຄື່ອງໄຟຟ້າ, ສາຍໄຟຟ້າເດັດຂາດ ຫຼື ເກົ່າຕ້ອງປ່ຽນ. ຖ້າຈຳເປັນຕ້ອງຈັບເຄື່ອງໃຊ້ໄຟຟ້າໃຫ້ມອດສະວິດໄວ້ກ່ອນ. ສາມ, ທາງທີ່ດີບໍ່ຄວນຈັບ ຫຼື ແກ້ໄຟຟ້າດ້ວຍຕົນເອງ, ຄວນແຈ້ງໃຫ້ພາກສ່ວນໄຟຟ້າຊ່ວຍ. ແລະ ຕ້ອງໃຫ້ພະນັກງານໄຟຟ້າມາແກ້ໃຫ້. ສີ່ ໃນເວລາທີ່ມີໄຟຟ້າຂະນອງ ຫຼື ແມບເຫຼື້ອມ ບໍ່ຄວນໃຊ້ເຄື່ອງທີ່ເປັນໄຟຟ້າ. ອັນນີ້ຄືທ່າທີທີ່ພວກເຮົາຄວນຈະປະຕິບັດ.